ສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ເຮົາຢູ່ໄຮ່ຢູ່ນາ ມາຫາຈິລໍ ມາຫາກິນ. ໄປຕິດຕາມກັນເລີຍເນາະ. ນີ້ ຈິລີມາເບິ່ງຮູມັນນີ້ ມັນກໍຊິມີຮູເຂົ້າໄປນີ້ ແລ້ວກໍຊິສັບເຂົ້າໄປ. ອາຈູມາຈັບພີ້. ອາຈູຂຸດດູ. ຫາສຽງກັນຢູ່. ນີ້ ຮູເຂົ້າໄປ. ໃກ້ຊິຮອດແລ້ວ. ນີ້ ຕອນນີ້ເຮົາໄດ້ແລ້ວ. ອຸ້ຍ ງາມອີ່ຫຼີ. ຊິມາຂຸດກັນເລີຍ. ເດ້ ຜູ້ ປອກເລີຍ ເລິກແຮງ ເລິກແຮງ. ບໍ່ເຫັນ ຂຸດລົງໄປ. ໂອ້ ອັນນີ້ຫົວ ຫົວຫຍັງວະ ຈູລີ? ຈັບຈິລໍ. ຫົວຫຍັງກໍເຂົາເອີ້ນນະ? ໄດ້ແລ້ວ ຫົວກອຍເນາະ. ເດ້ໆໆ ຫົວກອຍ ມັນກໍຊິເປັນແບບນັ້ນ ແຕ່ໂຕນີ້ມັນເປັນກອຍນ້ອຍ. ອີກແລ້ວ ເຫັນຫຼາຍແຮງ ຄວາຍຈິລໍນັ້ນ ແນມໄປທາງໃດກໍເຫັນເລີຍ. ອັນນີ້ກໍນ້ຳກາເຟນົມເນາະ ຊຸມເຮົາເອົາມາກິນພໍມີແຮງ. ຄວາຍຈິລໍແຕ່ລະຮູນີ້ກະເລິກແຮງ. ເດ້ໆໆ ໃກ້ຊິເຫັນແລ້ວ ແຕ່ວ່າມີກະຕໍໄມ້ເຕັມຢູ່ ມັນຊິກິນກະຕໍໄມ້ກັບໃບໄມ້. ສະພາບນະຕອນນີ້ ເຫື່ອອອກເຕັມຢູ່ ຮ້ອນ. ນີ້ກໍຊິເປັນຖຽງນາ ແລ້ວກໍໄຮ່ນາເນາະທຸກຄົນ. ຊຸດມື້ນີ້ກໍປ້າໃສ່ມາກັນຍຸງເຕັມທີ່ເລີຍ ເສື້ອສາມຊັ້ນ ໂສ້ງສອງຊັ້ນ ໃສ່ເກີບມັນອີກ. ຈົນຫອມເນາະ ໄດ້ແລ້ວໂຕໜຶ່ງ ນີ້. ໂອ້ ແມງກະເບືອຫຼາຍແຮງອີ່ຫຼີ ເຕັມເລີຍ. ຂຸດແຖວນີ້ກ່ອນເນາະ.